ບາຍດີເດີພີ່ນ້ອງສູ່ຄູ່ສູ່ຄົນ ມື້ນີ້ ພາຍໃນປະເທດລາວເຮົາ ທັງຕ່າງປະເທດ ມື້ນີ້ລຸງສວຍມາເກັບດູກພີ່ນ້ອງຢູ່ປ່າຊ້າຫຼວງ ພີ່ນ້ອງເຮົາ ມື້ນີ້ນຳທີມງານເຮົາມານີ້ ຫຼາຍໃດພີ່ນ້ອງ ທັງພີ່ທັງນ້ອງ ທັງລູກທັງຫຼານ ມື້ນີ້ປ່າຊ້າຫຼວງ ປ່າຊ້າຫຼວງເດີ ມື້ນີ້ຢູ່ພີ້ແຫຼະ ເປີດພາບມາໃຫ້ພີ່ໃຫ້ນ້ອງ ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງຢູ່ປ່າຊ້ານີ້ ຢູ່ທາງປ່າຊ້າເຮົາມື້ນີ້ ຈັດເປັນລະບຽບລຽບຮ້ອຍ ໃຫ້ພີ່ໃຫ້ນ້ອງເບິ່ງ ປ່າຊ້າຫຼວງ ບ້ານອີ່ລຸງສວຍນີ້ແຫຼະ. ຈັດເຂົ້າທັນແຖວ ພີ່ນ້ອງ ເປັນລະບຽບຮຽບຮ້ອຍ. ສຸດເສັ້ນສຸດສາຍນີ້ ເບິ່ງດີກວ່ານີ້ ພີ່ນ້ອງເຮົາມີແຕ່ປ່າຊ້າແລ້ວນີ້ ທາດດູກເພິ່ນເຮັດເຮືອນ ເຮັດເຮືອນໂມເດີນກໍມີ ລາງຄົນກໍໄດ້ ໃຫ້ພໍ່ໃຫ້ແມ່ໄດ້ຢູ່ ລູກຫຼານສ້າງສາໃຫ້ ມີແຕ່ບັກຫຼັງໃຫຍ່ໆ ພີ່ນ້ອງ. ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ປ່າຊ້າຢູ່ໃນ 3 ເຮັກຕາ ຈັດສັນໄວ້ເນາະ. ເອົາ ໄປເບິ່ງໄປແຍງນຳກັນ ມື້ນີ້ຖືວ່າມາຮອດຈອດເຖິງພໍດີ ມື້ນີ້ມາຄືເກົ່າຄືເດີມ ສະຖານທີ່ກວ້າງຂວາງພີ່ນ້ອງ. ໃຜຢາກມາຢູ່ກໍມາໄດ້ອີກເດີ. ບໍ່ໄດ້ຫ້າມບໍ່? ມາຢູ່ໄດ້. ໂອ້ຍ ເວົ້າໄປເນາະ. ກຳລັງຈັດສະຖານທີ່ ບໍ່ໄດ້ມີຢູ່ວັດເດີ ບ້ານລຸງສວຍເດີ ປ່າຊ້າເດີ. ມີແຕ່ໄວ້ບ່ອນດຽວ ເພິ່ນຈັດສັນໃຫ້ເຂົ້າລະບຽບ ລະບຽບລຽບຮ້ອຍ ສະຖານທີ່ ບໍ່ໄດ້ເອົາເຂົ້າວັດໄດ້ ດູກບ້ານອັນນີ້ ເພິ່ນຈັດສັນໃຫ້ລຽບຮ້ອຍ ທາງນາຍບ້ານເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນເວົ້າໃຫ້ ຖືວ່າເຕົ້າໂຮມຢູ່ບ່ອນດຽວ. ໂອ້ ພີ່ນ້ອງ ຄວັດດູກອ້າຍຈານສໍເຮົາມື້ນີ້ເນາະ ສອງ ທັງເມຍເພິ່ນ ເມຍເພິ່ນພ້ອມ ເກັບດູກເດີ ຢູ່ປ່າຊ້າເຮົາພີ້ແຫຼະພີ່ນ້ອງ. ຍາດຕິພີ່ນ້ອງມາຫຼວງຫຼາຍມື້ນີ້ ທັງຄູບາອາຈານເຮົາມື້ນີ້ຫຼາຍວຽກ ມາບໍ່ພົບທີມງານ ງານຫຼາຍມື້ນີ້. ນີ້ຄູບາເຮົາກໍໄດ້ ຢູ່ປ່າຊ້າຫຼວງ ປ່າຊ້າຫຼວງ. ໃສອັນຜູ້ນຳເພິ່ນນະ? ຜູ້ນຳ ເຈົ້າ ເຈົ້າ. ປາດ ຜູ້ນຳບໍ່ຄືຫຼໍ່ແທ້ ຜູ້ນຳ. ການນຳມັນຕ້ອງເບິ່ງບອກລູກບອກຫຼານໄປ. ມັນຍັງເຫຼືອຜູ້ດຽວໃນໝູ່ບ້ານ. ກໍຍັງເທົ່ານີ້ແຫຼະ ການນຳຢູ່ໃນບ້ານ. ໂດຍ ໂດຍ ໂດຍ. ນຳທີມງານ ພາລູກພາຫຼານມາເນາະ. ພາລູກພາຫຼານເຮັດ. ອັນດູກນີ້ແມ່ນໃຜ? ດູກນີ້ ຈານສໍ. ໂອ້ ຈານສໍ ຕາຍແຕ່ເຫິງແລ້ວບໍ່? ໂອ້ 30 ປີ. 30 ປີແລ້ວ. ແລ້ວຊິຄົ້ນ ໂດຍ ຂຶ້ນ ໂດຍ ນ້ອງຊາຍແລ້ວຊິຄົ້ນຂຶ້ນ ໃຫ້ມັນໄປຢູ່ເຮືອນ. ໂອ້ ໜ້າໃຫຍ່ເດ້ນີ້. ໄດ້ເນາະ. ມີຫຍັງກະໃຫ້ລູກໃຫ້ຫຼານພາກັນເຮັດກັນທຳ ລູກຫຼານເບິດທຸກຄົນ ເຂົາກໍບອກ ເຈົ້າບ້ານນະນີ້ເນາະ ເຈົ້າບ້ານບໍ່ຜູ້ເວົ້າ ເຈົ້າບ້ານລະ ອັນນີ້ລະຜູ້ມາຕັ້ງ ມາຈັບເລີຍແມ່ ໂອ້ ຕັ້ງປ່າຊ້າປ່າຊີ້ ຕັ້ງປ່າຊ້າເປັນຫຍັງກັນ ໂດຍ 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 ນີ້ແຫຼະ ໂອ້ ເວົ້າ ແຕ່ບາດນີ້ນະ ລູກຫຼານລະຢາກໄດ້ລູກພໍ່ລູກແມ່ເຂົ້າເຮືອນເຂົ້າຊານແລ້ວກໍບໍ່ໄດ້ຂັດ ໃຫ້ເຂົາເຮັດ ໂດຍ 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 ເຂົາເຮັດ ແລ້ວກໍທຳ ເຂົາທຳກໍມີຮີດມີຄອງອີກ ໝູຕົວໜຶ່ງລະ ບາດນີ້ລະມັນເສຍ ອັນນັ້ນລະກອງບຸນກອງໜຶ່ງ ອັນເຮັດໃຫ້ໝໍຜູ້ຊິເອົາເຂົ້າທາດ ລູກຫຼານກໍບອກເຂົາ ເຂົາກໍວ່າເຫັນດີ ເຫັນດີວ່າ ເອົາ ເວົ້າແນວນັ້ນກໍເຫັນດີ ເຂົາກໍຊື້ໃຫ້ກໍເຮັດນຳ ດຽວນີ້ຊິຂຸດຊິຄົ້ນໝໍລະໄປເຂົ້າທາດນຳເມຍໝໍ ເມຍໝໍລະບັດຕາຍໄປແລ້ວລະບາດນີ້ ແຕ່ກີ້ລະເມຍກໍຍັງຢູ່ ລະບາດນີ້ລະເມຍຕາຍແລ້ວລະ ເອົາຢູ່ນຳກັນບໍ່? ຊິເອົາຢູ່ນຳກັນ ບາດນີ້ໃດ ຢູ່ເຮືອນນຳກັນ ເຮັດໃຫ້ໃໝ່ບໍ່ໄດ້ ເຮັດໃຫ້ໃໝ່ບໍ່ ໃຫ້ເຂົາຢູ່ນຳກັນ ຢູ່ນຳກັນ ຂອງ ເມຍເຂົາເດ້ ຜົວເຂົາໃຫ້ເຂົາຢູ່ນຳກັນ ເອົານີ້ເປັນຜູ້ເວົ້າ ເອົາ ບໍ່ໄດ້ໄວ້ຢູ່ວັດລະວ່າ ໄວ້ຢູ່ປ່າຊ້າ ບໍ່ ໄວ້ຢູ່ປ່າຊ້າ ຈັດສັນຢູ່ນີ້ ຈັດສັນໄວ້ຢູ່ນີ້ ໂດຍ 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 ໄວ້ຢູ່ປ່າຊ້າ ເພິ່ນໃຫ້ຢູ່ປ່າຊ້າເນາະ ຈັດສັນຢູ່ນີ້ແມ່ນບໍ່? ຈັດສັນຢູ່ນີ້ ໃຜຕາຍກໍຢ່າ ຕາຍກໍຢ່າຢູ່ນີ້ ຍັງຜູ້ຕາຍກໍຊິເອົາເຂົ້າມາຢູ່ນີ້ ຢູ່ນີ້ບໍ່? ໂດຍ ຈັດສັນເນາະ ມັນແຄບ ມັນແຄບເນາະ ຢູ່ວັດເນາະ ດຽວນີ້ລະຊິຈັດສັນເດີ່ນ ອັນຢູ່ນັ້ນລະຊິຈັດສັນໄວ້ໃຫ້ຍາຄູ ຫາກເອົາມາຢູ່ນີ້ ຫາກບໍ່ເອົາເຂົ້າວັດ ໃຫ້ບ່ອນມັນກວ້າງເນາະ ໂອ້ຍ ຂໍໂທດ ຂໍໂທດ ແບບສະຫວັດສະເຫວີຍໂລດ ຄັນວ່າຍາຄູຕາຍກໍມາຄອບຄຸມຢູ່ໃນນີ້ ມາເປັນວັດຢູ່ນີ້ອີກ ມາເປັນວັດຢູ່ໃນນີ້ ໂອ້ຍ ດີແລ້ວ ເຫັນດີແລ້ວ ເຫັນດີ ເຫັນດີເນາະ ແຕ່ພໍ່ເຖົ້າຜູ້ຂ້ານີ້ຍັງ ແຕ່ວ່າຈັດສັນລະບົບລະອຽດແລ້ວກໍຊິເອົາເຂົ້າມາຢູ່ນີ້ ໂດຍ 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 ເອົາ ເວົ້າແນວນັ້ນລະ ໂດຍ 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 ໂດຍ.